ໃນລະຫວ່າງວັນທີ 5 ຫາວັນທີ 6 ພຶດສະພາ 2026 ຜ່ານມານີ້, ສະມາຄົມສີຂຽວຮ່ວມກັບສະພາປະຊາຊົນຂັ້ນແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ກອງຄຸ້ມຄອງອຸທິຍານແຫ່ງຊາດເຊສັບ ໄດ້ເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລະບຽບການຄຸ້ມຄອງປ່າໄມ້ບ້ານ, ພາລະບົດບາດຄະນະຄຸ້ມຄອງປ່າໄມ້ບ້ານ, ໂດຍຕິດພັນກັບການທົບທວນຄືນລະບຽບການຄຸ້ມຄອງ, ການປົກປັກຮັກສາ ແລະ ການເກັບກູ້ໝາກຈອງບ້ານ, ການກຳນົດຂອບເຂດຄຸ້ມຄອງນຳໃຊ້ປ່າໄມ້ບ້ານຢູ່ສອງບ້ານຄື ບ້ານດູບ, ບ້ານກະເປ, ເມືອງຕະໂອ້ຍ, ແຂວງສາລະວັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ຫົງນະພາ ພົມມະພຸດ ຮອງຫົວໜ້າສະມາຄົມສີຂຽວ, ທ່ານ ສົມປອງ ລືສີສະໝຸດ ຕາງໜ້າກອງຄຸ້ມຄອງອຸທິຍານແຫ່ງຊາດເຊສັບ, ມີຕາງໜ້າຜູ້ໃຫ້ທຶນ, ສະພາປະຊາຊົນຂັ້ນແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ອຳນາດການປົກຄອງບ້ານ, ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ສົມປອງ ລືສີສະໝຸດ ຕາງໜ້າກອງຄຸ້ມຄອງອຸທິຍານແຫ່ງຊາດເຊສັບ ໃຫ້ຮູ້ວ່າ ການເຄື່ອນໄຫວຄັ້ງນີ້ ແມ່ນເພື່ອຊຸກຍູ້ການນຳໃຊ້ລະບຽບການຄຸ້ມຄອງປ່າໄມ້ບ້ານ ແລະ ພາລະບົດບາດການຄຸ້ມຄອງປ່າໄມ້ບ້ານ, ພ້ອມທັງເຜີຍແຜ່ຕິດພັນກັບລະບຽບການຄຸ້ມຄອງກົກໝາກຈອງ ແລະ ຊີ້ແຈງເຖິງຄວາມສຳຄັນຂອງການອະນຸລັກ, ໂດຍເນັ້ນໃຫ້ປະຊາຊົນຮ່ວມກັນປົກປັກຮັກສາ ແລະ ຄຸ້ມຄອງຊັບພະຍາກອນປ່າໄມ້ ເພື່ອປ້ອງກັນການບຸກລຸກຕັດໄມ້ທຳລາຍປ່າ ທີ່ບໍ່ສອດຄ່ອງກັບລະບຽບກົດໝາຍ, ເພື່ອໃຫ້ຊັບພະຍາກອນທຳມະຊາດຍັງຄົງຢູ່ ແລະ ສາມາດນຳໃຊ້ໄດ້ຢ່າງຍືນຍົງ. ພ້ອມທັງມີການກຳນົດເຂດແດນຢ່າງຊັດເຈນ ແລະ ສ້າງຂໍ້ຕົກລົງຮ່ວມກັນລະຫວ່າງພາກສ່ວນທີ່ກ່ຽວຂ້ອງ ເພື່ອປ້ອງກັນການບຸກລຸກ ແລະ ຮັກສາປ່າໄມ້, ເວົ້າລວມເວົ້າສະເພາະກໍຄືປ່າໝາກຈອງ ໃຫ້ມີຄວາມຍືນຍົງ. ວຽກງານອະນຸລັກປ່າໝາກຈອງຢູ່ໃນຂອບເຂດເມືອງຕະໂອ້ຍນີ້ເນາະ, ໂດຍລວມແລ້ວລະບົບການເຊື່ອມໂຍງນີ້ ບໍ່ໝາຍວ່າແຕ່ທີ່ໃນການຄຸ້ມຄອງດ້ານເກັບກູ້, ໝູ່ເຮົາຕ້ອງໄດ້ພ້ອມກັນໃນການບຸກລຸກເນາະ, ການຈູດເນາະ, ການທຳລາຍແບບດັບສູນເນາະ. ຄັນຊັ້ນໃນວຽກງານອະນຸລັກນີ້ ທຸກຄົນກະມີສ່ວນຮ່ວມເນາະ, ນັບແຕ່ບ້ານ ແລະກະພາກສ່ວນອື່ນເນາະ ໃຫ້ເຂົ້າຮ່ວມໃນວຽກງານອະນຸລັກນີ້, ຮູ້ເຖິງຄວາມໝາຍຄວາມສຳຄັນເນາະ. ເພາະວ່າໝາກຈອງປັດຈຸບັນນີ້ເນາະ ມັນກະສ່ວນໃຫຍ່ກະຖືກການທຳລາຍເນາະ ຈາກການຖາງປ່າເນາະ ປູກມັນຕົ້ນ ຕາມຂໍ້ມູນ. ແຕ່ວ່າເປັນຫຍັງໝູ່ເຮົາຈຶ່ງໄດ້ລົງໃສ່ບ້ານດູບກັບບ້ານກະເປນີ້ເນາະ? ຖືວ່າໃນສອງບ້ານນີ້ກະຈຳນວນຕົ້ນໝາກຈອງໃນຂອບເຂດກອງອຸທິຍານແຫ່ງຊາດທີ່ຄຸ້ມຄອງນີ້ເນາະ ກະບົນພື້ນຖານ ແລະກະການສະໜັບສະໜູນຂອງສະມາຄົມສີຂຽວນີ້ ເພິ່ນກະໄດ້ນຳກິດຈະກຳດັ່ງກ່າວນີ້ມາໃຫ້ຊາວບ້ານຫັ້ນເນາະ. ນອກຈາກນັ້ນຍັງໄດ້ເຊີນຊວນພໍ່ແມ່ປະຊາຊົນທຸກຄົນເຂົ້າຮ່ວມໃນວຽກງານອະນຸລັກປ່າໄມ້, ເນື່ອງຈາກວ່າປັດຈຸບັນປ່າໄມ້ຫຼາຍແຫ່ງກຳລັງຖືກທຳລາຍຈາກການບຸກລຸກຖາງປ່າ ແລະ ການຕັດໄມ້ທີ່ຜິດລະບຽບກົດໝາຍ, ເຊິ່ງສົ່ງຜົນກະທົບຕໍ່ສິ່ງແວດລ້ອມ, ຊີວະນານາພັນ ແລະ ວິຖີຊີວິດຂອງປະຊາຊົນ. ນອກຈາກນີ້, ປະຊາຊົນເຂດດັ່ງກ່າວຍັງຈະຕ້ອງໄດ້ຮ່ວມມືກັນໃນການກຳນົດເຂດແດນ ແລະ ສຳຫຼວດພື້ນທີ່ປ່າໄມ້ໃນແຕ່ລະບ້ານ ເພື່ອໃຫ້ການຄຸ້ມຄອງ ແລະ ການອະນຸລັກປ່າໄມ້ດຳເນີນໄປຢ່າງມີປະສິດທິຜົນ ແລະ ຍືນຍົງໃນອະນາຄົດ, ຮ່ວມກັນອະນຸລັກປ່າໄມ້ເຂດຄຸ້ມຄອງຂອງບ້ານ ເພື່ອປ້ອງກັນການບຸກລຸກ ແລະ ການຕັດໄມ້ທຳລາຍປ່າທີ່ຈະເກີດຂຶ້ນໃນຕໍ່ໜ້າ. ໃນການເຄື່ອນໄຫວຄັ້ງນີ້, ທາງທີມງານສະມາຄົມສີຂຽວກໍໄດ້ເຄື່ອນໄຫວຕິດຕາມເບິ່ງປ່າໝາກຈອງ ເຂດບ້ານດູບ ເມືອງຕະໂອ້ຍ ແຂວງສາລະວັນຕື່ມອີກ.